ມັດທາຍ ບົດທີ 14. ໃນເວລານັ້ນ ເຮໂລດຜູ້ປົກຄອງແຂວງຄາລີເລ ໄດ້ຍິນຄົນເວົ້າເຖິງເລື່ອງພະເຢຊູເຈົ້າ. ເພິ່ນຈຶ່ງເວົ້າຕໍ່ພວກຄົນໃຊ້ຂອງຕົນວ່າ, ຊາຍຜູ້ນີ້ແຫຼະແມ່ນໂຢຮັນບັບຕິສໂຕ, ລາວເປັນຂຶ້ນມາມີຊີວິດແລ້ວ. ດັ່ງນັ້ນແຫຼະ ຈຶ່ງເປັນເຫດໃຫ້ມີລິດອຳນາດເຮັດການອັດສະຈັນໄດ້ຫຼາຍປະການ. ດ້ວຍວ່າເຮໂລດໄດ້ສັ່ງຈັບໂຢຮັນລ່າມໂສ້ ແລະ ນຳໄປຂັງຄຸກໄວ້ ເພາະເຫັນແກ່ນາງເຮໂຣເດຍ ເມຍຂອງຟີລິບ ຜູ້ທີ່ເປັນນ້ອງຊາຍຂອງຕົນ, ເພາະໂຢຮັນບັບຕິສໂຕໄດ້ບອກເຮໂລດຢູ່ສະເໝີວ່າ, ບໍ່ເປັນການຖືກຕ້ອງທີ່ທ່ານເອົານາງເຮໂຣເດຍເປັນເມຍ. ເຮໂລດຢາກຈະຂ້າໂຢຮັນເສຍ, ແຕ່ເພິ່ນຢ້ານປະຊາຊົນ ເພາະເຂົາຖືໂຢຮັນວ່າເປັນຜູ້ທຳນວາຍ. ໃນວັນສະຫຼອງວັນເກີດຂອງເຮໂລດ, ລູກສາວຂອງນາງເຮໂຣເດຍໄດ້ຟ້ອນລຳຕໍ່ໜ້າບັນດາແຂກທີ່ຖືກເຊີນມາ. ເຮໂລດພໍໃຈຫຼາຍ ຈົນເພິ່ນສັນຍາໂດຍສາບານກັບນາງວ່າ, ເຮົາຈະໃຫ້ທຸກສິ່ງທີ່ເຈົ້າຂໍ. ນາງຈຶ່ງເຮັດຕາມຄຳແນະນຳຂອງແມ່. ນາງກ່າວວ່າ, ຈົ່ງເອົາຫົວໂຢຮັນບັບຕິສໂຕໃສ່ຖາດມາໃຫ້ຂ້ານ້ອຍໃນທີ່ນີ້. ຝ່າຍກະສັດກໍເປັນທຸກໃຈຢ່າງໜັກ, ແຕ່ເພາະຄຳສັນຍາທີ່ໄດ້ໃຫ້ໄວ້ສ່ອງໜ້າແຂກທັງໝົດຂອງຕົນ, ເພິ່ນຈຶ່ງສັ່ງໃຫ້ເຮັດຕາມທີ່ນາງໄດ້ຂໍ, ຄືເພິ່ນສັ່ງໃຫ້ຄົນໄປຕັດເອົາຫົວໂຢຮັນຢູ່ໃນຄຸກ. ແລ້ວເຂົາກໍນຳຫົວໂຢຮັນໃສ່ຖາດມາມອບໃຫ້ຍິງສາວ, ແລະ ນາງກໍມອບຕໍ່ໃຫ້ແມ່ຂອງຕົນ. ພວກລູກສິດຂອງໂຢຮັນໄດ້ມາຮັບເອົາສົບໄປຝັງ, ແລ້ວພວກເຂົາກໍໄປບອກໃຫ້ພະເຢຊູເຈົ້າຮູ້. ເມື່ອພະເຢຊູເຈົ້າໄດ້ຍິນຂ່າວກ່ຽວກັບໂຢຮັນ, ພະອົງກໍສະເດັດລົງເຮືອຈາກທີ່ນັ້ນ ໄປຍັງບ່ອນມິດງຽບຢູ່ຕ່າງຫາກ. ເມື່ອປະຊາຊົນຮູ້ເລື່ອງນີ້, ຈຶ່ງອອກຈາກເມືອງຕ່າງໆຍ່າງຕິດຕາມພະອົງໄປ. ເມື່ອພະເຢຊູເຈົ້າສະເດັດອອກຈາກເຮືອມາ, ກໍເຫັນປະຊາຊົນຝູງໃຫຍ່. ພະອົງຈຶ່ງສົງສານປະຊາຊົນເຫຼົ່ານັ້ນ ແລະ ພະອົງໄດ້ຊົງໂຜດຮັກສາຄົນທີ່ເຈັບໄຂ້ໄດ້ປ່ວຍທັງຫຼາຍໃຫ້ຫາຍດີ. ເມື່ອເຖິງຕອນແລງ, ພວກສາວົກກໍມາຫາພະອົງ ແລະ ເວົ້າວ່າ, ບ່ອນນີ້ກໍເປັນບ່ອນເປົ່າປ່ຽວ ແລະ ຄ່ຳຫຼາຍແລ້ວ. ສະນັ້ນ, ໃຫ້ທ່ານບອກປະຊາຊົນໃຫ້ເລີກເມືອສາ, ເພື່ອໃຫ້ພວກເຂົາໄປຕາມໝູ່ບ້ານຕ່າງໆ ຫາຊື້ອາຫານສຳລັບພວກເຂົາເອງ. ພະເຢຊູເຈົ້າຕອບວ່າ, ພວກເຂົາບໍ່ຈຳເປັນຕ້ອງເລີກເມືອດອກ, ໃຫ້ພວກເຈົ້າເອົາອາຫານໃຫ້ພວກເຂົາກິນສາ. ພວກເພິ່ນຕອບວ່າ, ພວກຂ້ານ້ອຍມີພຽງແຕ່ເຂົ້າຈີ່ຫ້າກ້ອນກັບປາສອງໂຕ. ພະເຢຊູເຈົ້າຕອບວ່າ, ຈົ່ງເອົາອັນນັ້ນມາໃຫ້ເຮົາ. ແລ້ວພະອົງກໍໄດ້ສັ່ງປະຊາຊົນໃຫ້ນັ່ງລົງເທິງຫຍ້າ. ເມື່ອພະອົງຮັບເອົາເຂົ້າຈີ່ຫ້າກ້ອນກັບປາສອງໂຕນັ້ນແລ້ວ, ກໍເງີຍໜ້າຂຶ້ນສູ່ທ້ອງຟ້າ ແລະ ໂມທະນາຂອບພະຄຸນ. ພະອົງຫັກເຂົ້າຈີ່ແລ້ວຍື່ນໃຫ້ພວກສາວົກ, ແລ້ວພວກສາວົກກໍຢາຍໃຫ້ປະຊາຊົນ. ພວກເຂົາໄດ້ກິນອີ່ມທຸກຄົນ, ແລ້ວພວກສາວົກກໍເກັບຕອນທີ່ເຫຼືອນັ້ນໄດ້ອີກ 12 ກະບຸງ. ຈຳນວນຄົນທີ່ໄດ້ກິນນັ້ນມີປະມານ 5000 ຄົນ, ໂດຍບໍ່ນັບແມ່ຍິງ ແລະ ເດັກນ້ອຍ. ຫຼັງຈາກນັ້ນ, ພະເຢຊູເຈົ້າກໍຈັດໃຫ້ພວກສາວົກລົງຂີ່ເຮືອຂ້າມຟາກໄປກ່ອນ. ຂະນະດຽວກັນ, ພະອົງກໍບອກປະຊາຊົນໃຫ້ເລີກເມືອ. ຫຼັງຈາກປະຊາຊົນເລີກເມືອໝົດແລ້ວ, ພະອົງກໍຂຶ້ນໄປເທິງພູແຕ່ຜູ້ດຽວ ເພື່ອພາວະນາອະທິຖານ. ເມື່ອຄ່ຳມາ, ພະອົງກໍຍັງຢູ່ທີ່ນັ້ນແຕ່ຜູ້ດຽວ. ສ່ວນເຮືອທີ່ພວກສາວົກຂີ່ໄປນັ້ນກໍອອກຫ່າງໄກຈາກຝັ່ງ ແລະ ຖືກຟອງນ້ຳທະເລສາບຕີພັດໄປມາ, ເພາະເຮືອຕ້ານທວນລົມ. ລະຫວ່າງ 3 ໂມງຄ່ອນແຈ້ງຫາ 6 ໂມງເຊົ້າ, ພະເຢຊູເຈົ້າຊົງຍ່າງເທິງໜ້ານ້ຳມາຫາພວກສາວົກ. ເມື່ອພວກເພິ່ນເຫັນພະອົງຍ່າງເທິງໜ້ານ້ຳ, ຕ່າງກໍສະທ້ານຢ້ານກົວທີ່ສຸດ, ໂດຍຮ້ອງຂຶ້ນວ່າ, ຜີ! ພວກເພິ່ນຮ້ອງຂຶ້ນດ້ວຍຄວາມຢ້ານ, ແຕ່ພະເຢຊູເຈົ້າກ່າວໂດຍທັນທີ, ຈົ່ງດີໃຈເຖີດ, ແມ່ນເຮົາເອງ, ຢ່າສູ່ຢ້ານ. ແລ້ວເປໂຕກໍເວົ້າຂຶ້ນວ່າ, ພະອົງເຈົ້າເອີຍ, ຖ້າແມ່ນທ່ານແທ້, ໂຜດສັ່ງໃຫ້ຂ້ານ້ອຍຍ່າງເທິງໜ້ານ້ຳໄປຫາທ່ານແດ່ທອດ. ພະເຢຊູເຈົ້າຕອບວ່າ, ມາແມ້. ດັ່ງນັ້ນເປໂຕຈຶ່ງອອກຈາກເຮືອຍ່າງເທິງໜ້ານ້ຳໄປຫາພະເຢຊູເຈົ້າ. ແຕ່ເມື່ອເປໂຕເຫັນລົມພັດມາແຮງກໍຢ້ານ, ແລະ ກຳລັງຈະຈົມລົງ, ລາວຈຶ່ງຮ້ອງຂຶ້ນວ່າ, ພະອົງເຈົ້າເອີຍ, ຊ່ອຍຂ້ານ້ອຍແດ່ທ້ອນ! ໃນທັນໃດນັ້ນ, ພະເຢຊູເຈົ້າກໍເດມືອອກໄປຈັບລາວໄວ້ ແລ້ວກ່າວວ່າ, ໂອ້ ຜູ້ມີຄວາມເຊື່ອໜ້ອຍເອີຍ, ເປັນຫຍັງຈຶ່ງສົງໄສ? ເມື່ອທັງສອງໄດ້ຂຶ້ນໄປໃນເຮືອແລ້ວ, ລົມກໍເຊົາພັດ. ແລ້ວພວກສາວົກທີ່ຢູ່ໃນເຮືອນັ້ນກໍກົ້ມລົງຂາບພະເຢຊູເຈົ້າ ແລ້ວເວົ້າວ່າ, ພະອົງເປັນພະບຸດຂອງພະເຈົ້າແທ້ຈິງ. ເມື່ອໄດ້ຂ້າມທະເລສາບມາເຖິງຂົງເຂດເຄນເນຊາເຣັດແລ້ວ, ປະຊາຊົນໃນເມືອງນີ້ຈື່ພະອົງໄດ້ ແລ້ວກໍໃຊ້ຄົນໄປບອກຂ່າວການມາຂອງພະອົງໄປທົ່ວທຸກຂົງເຂດນັ້ນ. ດັ່ງນັ້ນ, ພວກເຂົາຈຶ່ງນຳຜູ້ທີ່ເຈັບປ່ວຍທຸກຄົນມາຫາພະອົງ. ພວກເຂົາຂໍຮ້ອງນຳພະອົງ, ພຽງແຕ່ໃຫ້ຄົນເຈັບປ່ວຍໄດ້ບາຍແຄມເຄື່ອງນຸ່ງຂອງພະອົງ, ແລະ ຜູ້ທີ່ໄດ້ບາຍກໍດີເປັນປົກກະຕິທຸກຄົນ.